ພີ່ນ້ອງເອີຍ ພໍດີປ່ຽນທາງພໍ່ຂັບບາດນີ້. ຈັບແລ້ວບໍ່? ຍັງ ຍັງ. ມາຮອດນີ້ແລ້ວພີ່ນ້ອງເອີຍ ລົດເຈາະນ້ຳເນາະ ຕຽມຈະໄປເຈາະນ້ຳໃຫ້ເຂົາເຈົ້າ. ໃສເດ້ເຈົ້າຂອງລົດ ເອົາຂຶ້ນແດ່ ຂາຄ້ຳລົດນະ. ເຫັນແຕ່ລົດບໍ່? ໃສຄົນ ໃສເຈົ້າຂອງເພິ່ນ ນັ້ນບໍ່? ບໍ່ໄດ້ເຄີຍຕິດຕໍ່ກັນຈັກເທື່ອເລີຍພີ່ນ້ອງເອີຍ. ເຮັດ ຄ່ອຍໆເດີ. ພີ່ນ້ອງເອີຍ ພໍດີປ່ຽນທາງພໍ່ຂັບບາດນີ້. ຈັບແລ້ວບໍ່? ຍັງ ຍັງ. ມາຮອດນີ້ແລ້ວພີ່ນ້ອງເອີຍ ລົດເຈາະນ້ຳເນາະ ຕຽມຈະໄປເຈາະນ້ຳໃຫ້ເຂົາເຈົ້າ. ໃສເດ້ເຈົ້າຂອງລົດ ເອົາຂຶ້ນແດ່ ຂາຄ້ຳລົດນະ. ເຫັນແຕ່ລົດບໍ່? ໃສຄົນ ໃສເຈົ້າຂອງເພິ່ນ ນັ້ນບໍ່? ບໍ່ໄດ້ເຄີຍຕິດຕໍ່ກັນຈັກເທື່ອເລີຍພີ່ນ້ອງເອີຍ. ສະຫຼຸບແລ້ວເຫັນແຕ່ລົດເນາະ ບໍ່ເຫັນເຈົ້າຂອງພີ່ນ້ອງ. ໄປທາງໃດ? ໄປ ຂຶ້ນໄປພຸ້ນກ່ອນກໍໄດ້ ຂຶ້ນໄປເຮືອນຜູ້ໂຊກດີພຸ້ນແຫຼະ. ຕອນນີ້ກໍຢູ່ທີ່ບ້ານນາເກັ່ງເດີພີ່ນ້ອງເດີເນາະ. ເອົາ ເບິ່ງນຳກັນ ມື້ນີ້ຕຽມເຈາະນ້ຳວ່າຊິ ອັນນີ້ພີ່ນ້ອງເຫັນແຕ່ລົດ ຄົນຈະໄປທາງໃດ? ທາງໜ້າບໍ່ຈັກ ລົດຄືຈອດໄກເດ້ສະ. ຄົນຂັບຢ້ານ ຮະ? ທຳທຸລະບໍ່? ໄດ້ເຂົ້າຫ້ອງນ້ຳຢູ່. ອໍ ນ້ອງຫຼ້າຄິດວ່າເຈົ້າຂອງລົດໄດ໋ຜູ້ນັ້ນນະ ເມື່ອກີ້ນີ້ນະ. ບໍ່ແລ້ວ ບໍ່ແມ່ນພີ່ນ້ອງຈັກໃຜ ໃຫ້ນ້ອງຫຼ້າຖ່າຍຄລິບ ເພິ່ນແກ້ເສື້ອ ນ້ອງຫຼ້າບໍ່ຖ່າຍ. ແມ່ນບໍ່? ແມ່ນບໍ່? ຜູ້ນີ້ບໍ່? ອໍ ໄປຊະ ໄປ. ກົດແນ່ເລກລົດນະ ເອີ ລົດມັນມື່ນ. ໃຊ້ລົດໃຫຍ່ເຂົາເຂົ້າທາງໃດໄດ້? ຮະ? ແມ່ນບໍ່? ມັນໄປໄດ້ນະ ໄປໂຄ້ງພຸ້ນບໍ່? ຮະ? ເບິ່ງກ່ອນ ເບິ່ງທາງກ່ອນ. ດຽວເຮົາໄປຖາມເຈົ້າຂອງເຮືອນກ່ອນ ພຸ້ນລະ ເຈົ້າຂອງເຮືອນທາງໃນ ແປັບໜຶ່ງ. ແມ່ນ ແຖວໆນັ້ນແຫຼະ ໃຫ້ເຂົາເຂົ້າທາງໃດ. ນີ້ແຫຼະພີ່ນ້ອງເອີຍ ຕາມມາ. ມາຮອດເຮືອນຜູ້ໂຊກດີແລ້ວພີ່ນ້ອງເອີຍ ຜູ້ທີ່ຈະໄດ້ຮັບເງິນໝື່ນເນາະ ໃນມື້ນີ້. FC ກໍຄືຈະຄຸ້ນເຄີຍແລ້ວລະພີ່ນ້ອງເນາະ ມາຮອດແລ້ວ ເປັນເຮືອນຂອງຕາດອງເອງເດີເນາະ. ຮະ? ໃສ? ເຈົ້າຂອງເຮືອນຢູ່ບໍ່? ດຽວນອນຫົ່ມຜ້າ ມັນເປັນແນວແລ້ວ. ມາຮອດແລ້ວພີ່ນ້ອງ. ໃຊ້ທາງລົດທາງໃດເຂົ້າໄດ້ບາດ? ນີ້ເຂົ້າ ຮະ? ເຂົ້າຫວ່າງໃດ? ເຂົ້າຫວ່າງໃດເຂົ້າໄດ້? ລົງມາເບິ່ງດູ ພໍ່ຈິງ ລົດທາງໃດເຂົ້າໄດ້? ປັ້ນເຂົ້າເລີຍ. ຈັກທາງພໍ່ ອັນນີ້ປັ້ນມາແລ້ວ ອັນນີ້ປັ້ນແລ້ວ. ຫາກເຂົ້າມາກໍໄດ້ຂອງເຮັດກິນຊາເລີຍ. ເຈົ້າວ່າໄດ້ເນາະ. ຈັ່ງວ່າເນາະ ດຽວຖ້າເບິ່ງ. ເອົາເຂົ້າຢູ່ພຸ້ນບໍ່? ບໍ່ ໃຫ້ຕາດອງເພິ່ນໄປບອກ ໄປບອກເຂົາທາງ ໄປ ໄປບອກທາງເຂົາກ່ອນ. ແລ້ວລາວໄປຈອດຖະໜົນເລີຍ. ເອົາ ສະບາຍດີນາຍດອງເນາະ ສະບາຍດີຕາດອງນຳ. ໂດຍ. ໄປໆ ດຽວໄປເບິ່ງພຸ້ນກ່ອນ ໄປບອກທາງລົດເຂົາເຈົ້າກ່ອນ. ໂອ້ຍ ມາຮອດຜູ້ໂຊກດີແລ້ວເດີພີ່ນ້ອງເອີຍ ທີ່ຊິໄດ້ຮັບເງິນໝື່ນມື້ນີ້ນີ້ ຄືເຮືອນຂອງຕາດອງເອງເນາະ. ນ້ອງຫຼ້າກໍໄດ້ມາ ຕຽມຊິມາເຈາະນ້ຳເພິ່ນ ພີ່ນ້ອງເອີຍ. ມື້ນີ້ເຈາະນ້ຳແລ້ວລົງໄດເລີຍໄດ໋ເນາະ. ແມ່ນ ຄັນນີ້ແຫຼະ ເຂົ້າມານີ້ເລີຍ ໄປບອກເຂົາເຈົ້າ ຍ່າງມາພີ້. ເອີ ແມ່ນລະ ຂຶ້ນເລີຍ ຂຶ້ນໄດ້ບໍ່? ໄດ້ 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 ເລີຍ ເບິ່ງດູ ໄດ້ບໍ່? ຮະ? ເພິ່ນວ່າເຈົ້າຂອງເຮືອນບໍ່ເຂົ້າທາງນີ້ ເຂົ້າໄດ້ບໍ່? ເບິ່ງດູ ວິດຢູ່ ວິດ ເຂົ້າໄປເບິ່ງລົດຜູ້ຊຳນານນັ້ນແຫຼະ ຜູ້ເບິ່ງທາງນະ. ມາຖ້າດົນຢູ່ບໍ່ພໍ່? ເອົາໃສ່ເລີຍ ເອົາໄປເລີຍນີ້ບໍ່? ເອົາວາງໃດ ອີງຕາມເພິ່ນ. ວິດບໍ່? ວິດບໍ່ຫຼັກຕົວນີ້? ເຮັດ ຄ່ອຍໆເດີ. ເອົາ ຍັງໄງເນາະ ກາບທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ ພົບພໍ້ກັບທ່ານນ້ອງຫຼາຍອີກມື້ນີ້ ມາຢູ່ທີ່ບ້ານນາເກັ່ງວ່າຊັ້ນ ບ່ອນໃດເພິ່ນຊິເຈາະ ຫາບ່ອນໃດ? ບ່ອນນີ້ບໍ່? ໂອ້ ຂອງເຮົາຢືນນະ ເຈົ້າວ່າໄດ້ຕັດຈັກກົກມ່ວງໆເດ້ເນາະ ງ່າມ່ວງນີ້ ເຈົ້າວ່າ ຕົງມາ ຕົງມາ ມັນບໍ່ໄດ້ເດ້ຊະ ເອີ ມັນພັນອອກເດ້ ມັນຄາໄດ້ຕະຫຼອດ ມັນຄາ ຕັດໝໍ້ອອກກ່ອນ. ເສັ້ນຫ້ອງບໍ່? ຍັງລົມ ບ່າວສົງກໍຍັງທັນໄດ້ຂຶ້ນມາພີ່ນ້ອງເອີຍ ເພິ່ນຍັງໄປຫາຟືນຢູ່ ວັນນັ້ນເພິ່ນຂຶ້ນມານຳຫຼັງເພິ່ນວ່າ ເອີ ຕັດອອກໂລດ ບໍ່ຕ້ອງເສຍດາຍມັນດອກພີ່ນ້ອງເອີຍເນາະ. ອັນນີ້ ອະໄລກໍເພິ່ນຢາກເອົາອອກຢູ່ ຕົວໝູຕົວນີ້. ບໍ່ໄວ້ຖົມແຫຼະ ເອົາອອກໃຫ້ຈັງມັນ ເອີ ຕັດອອກແຕ່ງ່າມັນກໍພໍແລ້ວ. ຕື່ນຂຶ້ນມາແລ້ວຮ້ອນໂລດນີ້. ສ້ອມມັນໄປທຸ່ມ ບໍ່ໃຫ້ມັນຂຶ້ນສູງ. ມັນຄາບ່ອນເຮົາເຈາະນ້ຳເລີຍພີ່ນ້ອງ ເລີຍຕັດ ເພາະດິນເພິ່ນກໍແຄບໆ ປະມານນີ້ເນາະ ດິນເພິ່ນ ເອີ ມັນກໍເຈາະຢູ່ແຈ. ເອົາເລີຍ ເຈົ້າເລີຍ ຄົນໄດ້ ຄົນໄດ້ ຄົນໄດ້ຍັງພັງໃໝ່. ໃຫ້ຕົວເກົ່ານະ ເຫັນຕົວເກົ່າໃຊ້ບໍ່ໄດ້ເນາະ. ເປັນໄດຕົວນີ້ລະຕະຫຼອດ ໄດຂອງໃຜຕົວນີ້? ໂອ້ ຂອງອັນແມ່ບ່າວວິນບໍ່? ແມ່ບ່າວວິນນັ້ນເດ້. ເອີ ຕົວນີ້ມັນເປັນນ້ຳອັນແດງບໍ່? ມັນໂຍກ ມັນເປັນຂີ້ຕະເຫຼກຂຶ້ນມານະ ຕົວນັ້ນງາມນະ. ເອີ ຕົວນີ້ເປັນຂີ້ຕະເຫຼກຂຶ້ນມາຄືເກົ່າ ມັນບໍ່ຢາກ. ເອີ ເອີ ຕົວນີ້ງາມ ຕົວນີ້ເນາະ. ເອີ ງາມ ຕະກີ້ກໍງາມ ອັນນີ້ມັນຫາກເປັນອັນສັກສາມໜ່ວຍນີ້ ມັນຈະເປັນ ຕະກີ້ກໍງາມ ບາດນີ້ມາສັກຕົວນີ້ມັນໂຍກບໍ່ ເຮົາວ່າ. ຈັ່ງວ່າເນາະ ຢູ່ໃກ້ກັນຊ້ຳເນາະ ເຈາະກໍໄດ້. ມັນເປັນຫຍັງ? ເປັນຂີ້ຕະເຫຼກ ເປັນໃນຮູນ້ຳ. ເປັນຮູນ້ຳບໍ່? ຖ້າມັນຢູ່ໃຊ້ບໍ່ໄດ້ດອກ. ບັດຄາ ບັດຝົນຕົກແຮງ ບັດແຫ້ງແດງນັ້ນ. ມັນເປັນຂີ້ອັນຄືນ້ຳຄຳ ເວົ້າງ່າຍ. ເອີ ມັນເປັນເຄືອບ ໃສ່ໄປ ພວກແດງມັນແດງ ມັນເຄືອບຕິດເລີຍ. ເມືອງໂຍດ ໂອ້ ພໍ້ເລີຍແລ້ວນີ້ ເຈົ້າຂອງລົດ. ສະບາຍດີ ສະບາຍດີ. ເຈົ້າຂອງລົດ ແຕ່ເຊົ້ານີ້ເນາະ. ກຳລັງຂຸດ ກຳລັງເຄຍຢູ່ພີ່ນ້ອງເອີຍ. ໄປ ເປັນຈັ່ງໃດເຮືອນຊານເພິ່ນທາງນີ້? ຍັງຄືເກົ່າບໍ່? ຝົນບໍ່ໄດ້ຮົ່ວບໍ່? ຝົນຕົກຕະຫຼອດ? ບໍ່ ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວບໍ່? ແມ່ນ. ເອີ ພີ່ນ້ອງເອີຍ ຕອນນີ້ໄດ້ຮັບຂ່າວດີເນາະ ຊິມາເຈາະນ້ຳໃຫ້ເພິ່ນພີ່ນ້ອງ. ເຈາະແລ້ວລົງໄດເລີຍ ເອົາເປັນໄດປຸ່ມເນາະ. ດຽວຖ້າເບິ່ງບັດແລ້ວພີ່ນ້ອງ. ຕອນນີ້ທາງທີມງານເພິ່ນກຳລັງຂຸດ ກຳລັງເຄຍຢູ່ເນາະ. ໄດ້ຫຍັງກິນເຂົ້າເຊົ້າຕອນ ເອົາຕອນເຊົ້ານີ້? ໄກ່ ຕົ້ມໄກ່. ເອີ ມັນສຸດເທົ່ານັ້ນແຫຼະ ຕົ້ມໄກ່ເນາະ. ແຕ່ວ່າທາງຊ່າງເພິ່ນຍັງທັນກິນເຂົ້າບໍ່ຈັກ ເພິ່ນມາແຕ່ເຊົ້າພຸ້ນໃດ໋ ມາແຕ່ບ້ານໂນນຍາງ ໄກເຕີບ. ເອີ ໂນນຍາງພຸ້ນ. ຮະ? ບໍ່ໄດ໋ ທາງພຸ້ນ ທາງອັນ ລົງໂກມ. ອັນລົງໄປອັນທາງໃດວະ ທາງບ້ານເມຍຖ້ວຍຕະກີ້ເດ້. ແມ່ນ ແມ່ນລະບໍ່ພໍ່? ໂນນຍາງທາງພຸ້ນລະບໍ່? ຍາງ ໂນນ ບ້ານໂນນຍາງ ບ້ານໂນນຍາງ ພຸ້ນ ມາໄກເຕີບແລ້ວ ກາຍອັນບ້ານພີນ ບ້ານໂຄກພຸ້ນແຫຼະ. ໃຜບ້ານໂນນຍາງ? ຂ້ອຍນີ້ ເຈົ້າແລ້ວ. ເຈົ້າຢູ່ບ້ານຫຍັງຊະ? ບ້ານນັ້ນແຫຼະ ຢູ່ບ້ານລາວ. ລົງເອງຢູ່ ຂ້ອຍຢູ່ບ້ານນີ້ ຂ້ອຍເນາະ. ໄປເຂົ້າໄດ້ລົງຍັງເດ້? ກິນແລ້ວບໍ່ເຂົ້າ? ຍັງ. ກິນຢູ່ຕິ. ມີຫຍັງເຮັດໃຫ້ສູ່ເພິ່ນກິນ? ກຳລັງຊິຕົ້ມໄກ່ເພິ່ນວ່າ. ເອີ ເອົາລົງພີ້ເລີຍ. ເອົາລົງພີ້ແຫຼະ. ທີມງານເພິ່ນຍັງທັນໄດ້ກິນເຂົ້າຈັກ. ໂອ້ ມີຫຍັງນີ້? ຕົ້ມໜໍ່ໄມ້. ຈັກມັນເຮັດຢູ່ພີ້ເນາະ ເອົາແຕ່ຫຼັງນີ້ເນາະ. ເອົານັ້ນກະໄດ້ ຝາແປ້ນຄັນໄດທີ່ເພິ່ນຊ່ອຍ ແລ້ວກະເຈາະນ້ຳ. ເພາະຕົວນີ້ເນາະ ດິນນີ້ເນາະ ດິນເນາະ. ເພິ່ນກັບຕັນຊິອອກທາງໃດ? ບໍ່ມີທາງອອກເນາະ ມັນກໍຕັນໝົດກໍໄດ້. ຈັກຕັນແຫຼະ ອັນນີ້ກໍເດ້ ເຂົາເຮັດ ເຂົາເຈົ້າເຮັດເສົາເນາະ ກໍ່ເຮືອນເຂົາ ຕິດເຂົາ ຕິດເຂົາ. ຫາຊື້ຢູ່ນອກ ໃຜປະໃຫ້ໝູ່ຢູ່ນີ້ ເຂົາຫຼົມແຕ່ເຮືອນໃນໄຟໄດ້ມີທາງອອກເນາະ. ບໍ່ມີ ມີເງິນມີຄຳແລ້ວ ໃຈກໍຢາກຢູ່ນອກ ບໍ່ໄດ້ໃຈ. ເອົາໃຫ້ຫາໃຈຕິດຢູ່ນີ້ ມັນເຮັດໄດ້. ເຮືອນແມ່ເຖົ້າໜຶ່ງ ລາວຢູ່ສອງຜົວເມຍ ແບບນີ້ນະ ບໍ່ມີທາງອອກເລີຍ ບໍ່ມີທາງອອກທາງເຂົ້າ. ລູກຫຼານກໍບໍ່ໄດ້ເບິ່ງ ຄົນບໍ່ມີລູກ. ບ້ານໃດ? ບ້ານຫ້ວຍຍາງ. ໂອ້ ບ້ານຫ້ວຍຍາງ. ບໍ່ແມ່ນບ້ານສີວິໄລ. ເອີ ບ້ານສີວິໄລ ບ້ານຫ້ວຍຍາງ ບ້ານຈັນລາວ. ບ້ານສີວິໄລ ສີວິໄລເນາະ. ເລີຍຕີວ່າເຮົາໄປຕໍ່ນ້ຳໃຫ້ລາວ ທຸກຢ່າງເລີຍ ຢູ່ສອງເຖົ້າ ບໍ່ມີລູກ ເຮົາເອົາຜົວ ເຮົາເອົາຜົວ. ທາງທີມງານເພິ່ນເປັນຈັ່ງໃດ ມາຮອດກະລຸຍເລີຍເນາະ. ທາງນັ້ນກໍໄດ້ຕຽມຊິເຈາະ ເຈາະແລ້ວລົງໄດເລີຍລະວະ ແມ່ນລະວະ? ໃສ່ໄດເລີຍເນາະ. ເອົາໄປໃສ່ຟືນໃສ່ໄຟກໍຕຽມມາຮຽບຮ້ອຍເບິດແລ້ວວະເນາະ. ຄົບແລ້ວເນາະ. ໂອ້ຍ ຕິດຕໍ່ເຈົ້າຂອງນ້ຳເລີຍ. ເລື່ອງຂອງນ້ຳ ເລື່ອງຂອງນ້ຳບໍ່ທັນໄດ້. ຂອງນ້ຳມັນຊິໄປເຮັດຢູ່ໃສ ບໍ່ມີຫົວດິນ. ເຮັດແຕ່ຫົວເຮືອນນີ້ແຫຼະ. ບໍ່ ຄັນຕາກເຮືອນ ດິນມັນຍາວລົງມາພຸ້ນເດ້. ເອີ ໝ່ອງນີ້ບໍ່? ນ້ຳໄຫຼມາເຮືອນໝ່ອງນີ້ບາດ ເອີຍ ຕາຍບາດ ໂອ້ຍ. ເອີ ອຶດອັດເນາະ. ເອີ ອຶດອັດ. ຖັງທໍ່ແລ້ວ ຖັງທໍ່ເສຍລົງພື້ນນະ. ທໍ່ເສຍແບບໃຫ້ໝູ່ໃຫ້ໄປ ໃຄຕິໄຫຼອອກໂພດທາງເນາະ. ບໍ່ໃຫ້ຜ່ານອີກເວຍນີ້ເນາະ. ນ້ຳອາບນ້ຳເສຍ ໂອ້ຍ ອັນຕະລາຍເລີຍ. ເອີ ຈະອຸກໃຈນຳເນາະ. ເອີ ມາ ດິນບວມນະພີ່ນ້ອງເອີຍ ຄືຊິເຈາະໄດ້ໄວຢູ່ດອກເບິ່ງເນາະ. ມັນບໍ່ແມ່ນດິນຫີນແຮ່ ບໍ່ຈັກລົງໄປຢູ່ລຸ່ມພີ່ນ້ອງເອີຍ. ດິນອ່ອນເດ້ ໜ້າຈະໄວຢູ່ດອກ. ອັນນີ້ບໍ່ຂຸດລົງນະ ຂຸດລົງໄວ້ ຮະ ມາສູງມັນຈະບຸນ ບຸນ ສູງ ກຳລັງຂຸດ ກຳລັງເຄຍຢູ່ພີ່ນ້ອງ. ວ່າຕອນເຈາະນີ້ບໍ່ມີ ເບິ່ງຊົງຊິເຈາະງ່າຍຢູ່ບໍ່ຕາດອງ? ເຈາະງ່າຍຢູ່ ເຈາະງ່າຍຢູ່ເນາະ. ເບິ່ງພີ່ນ້ອງ ເບິ່ງຈາກດິນ ບໍ່ມີບັກຫີນແຮ່ ມີຫຍັງດອກເນາະ ຢູ່ດຸ່ມ. ວ່າແຕ່ລະໃດແຕ່ລະໜ່ວຍເຫັນເຈາະ ມັນແບບດິນອ່ອນຢູ່ເນາະ. ຄືຊິບໍ່ດົນດອກ ແປັບດຽວລົງວູບໆໂລດ ໄປໃຫ້ຍາມຝົນຊ້ຳ. ເຮັດ ໄປ. ໂອເຄ. ກິນເຂົ້າເຊົ້າມາແລ້ວບໍ່ທາງນີ້? ຍັງ ຍັງບໍ່? ອໍ ດຽວໃຫ້ເພິ່ນແຕ່ງກິນໃຫ້ຢູ່. ກິນເຂົ້າກິນນ້ຳກ່ອນ ຍັງເຮັດ. ຊິຕັ້ງເຄື່ອງໄວ້ບໍ່? ອໍ ໂອເຄ ໂອເຄ ຕາມສະບາຍ. ແຕ່ວ່າແຫຼະເນາະ ກິນກ່ອນຈັ່ງຕັ້ງກໍໄດ້ ຕັ້ງກ່ອນຈັ່ງກິນກໍໄດ້. ເອົາ ແຕ່ວ່າ ເພິ່ນຊິຕັ້ງເຄື່ອງກ່ອນ ເພິ່ນວ່າຈະກິນ. ຮະ? ເພິ່ນຊິຕັ້ງເຄື່ອງກ່ອນ ເພິ່ນ ຕັ້ງເຄື່ອງຮຽບຮ້ອຍແລ້ວຈະກິນໄດ້ພີ່ນ້ອງ. ບໍ່ແມ່ນກິນກ່ອນຈັ່ງເຮັດ ເພິ່ນວ່າບໍ່ໄດ້. ເຮັດກ່ອນຈັ່ງກິນ ເຮັດກ່ອນກິນ. ຕັ້ງໄວ້ແລ້ວກໍກິນເຂົ້າ ເພິ່ນວ່າ ກິນເຂົ້າແລ້ວກໍມາແລ້ວກໍລຸຍເນາະ. ເອົາ ມີແຕ່ວ່າຖ້າລຸ້ນເບິ່ງພີ່ນ້ອງເອີຍເນາະ. ບັດນີ້ຫາມາຮອດຜູ້ໂຊກດີແລ້ວເນາະ ກໍຄືເຮືອນຕາດອງ ນາຍດອງເອງເນາະ. ເຂົ້າຜ້າຟອກຜ້າແປ້ນກໍຮຽບຮ້ອຍພີ່ນ້ອງເອີຍ. ຖາມເພິ່ນຢູ່ ຫຼັງຄາກໍບໍ່ໄດ້ຫົ່ມບໍ່ໄດ້ຮົ່ວເພິ່ນວ່າເນາະ. ຖືວ່າປອດໄພ ຫຼັງຄາເຮືອນເນາະ ປອດໄພດີພີ່ນ້ອງເອີຍ. ລືມຖາມເພິ່ນ ທັງສາຍທັງຫຍັງເດ້ ເພິ່ນເອົາໃຫ້ເລີຍບໍ່? ໃຫ້ເລີຍ. ຮະ? ໃຫ້ເບິດເລີຍ. ຄິດວ່າເຮົາໄປຊື້ເອົາໃໝ່. ບໍ່ ຂອງເພິ່ນເບິດເລີຍ. ຂອງເພິ່ນເບິດເລີຍເນາະ ລວມເງິນພາຍໃນອັນ 9500 ນັ້ນເນາະ. ແມ່ນ. ໂອເຄ. ເອົາ ໂອເຄຊະພີ່ນ້ອງ ສຳລັບຄລິບນີ້ກະນ້ອງຫຼ້າຊິຂໍຕົວລາໄປກ່ອນເນາະ. ຫາມາຢູ່ທີ່ບ້ານນາເກັ່ງພີ່ນ້ອງ EP 1 ເນາະ. ດຽວລຸ້ນຕໍ່ໄປຫຼາຍໆຄລິບເດີພີ່ນ້ອງເດີເນາະ. ໂຊຊິເຈາະແລ້ວຄືຊິແມ່ນເບິດມື້ພຸ້ນແຫຼະມື້ນີ້ເນາະ. ເອົາ ຈັ່ງໃດກໍໄດ້ ຂໍຢູ່ດີມີແຮງພີ່ນ້ອງເອີຍ. ບາດນັ້ນດຽວນ້ອງຫຼ້າຈັ່ງນັ່ງໂອ້ລົມຄຸຍກັບຕາດອງນາຍດອງເນາະ. ລໍບ່າວສົງມາກ່ອນ ວ່າບອກເພິ່ນວ່າຜູ້ໃດ ວ່າຜູ້ໃດເປັນຜູ້ທີ່ເຈາະນ້ຳໃຫ້ເພິ່ນເນາະ ຊ່ວຍເຫຼືອເພິ່ນພີ່ນ້ອງເນາະ. ຈັ່ງໃດກໍໂອເຄ ສຳລັບຄລິບນີ້ກໍຈະຂໍຕົວໄປກ່ອນພີ່ນ້ອງ. ເອົາ ບາຍບາຍ ສະບາຍດີ.